ສະບາຍດີທຸກຄົນ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງແຫ່ງຫຼານ້ອຍສາວລາວ. ດຽວຫຼານ້ອຍຂໍອະນຸຍາດຈັບໄມຂຶ້ນມາໄວ້ໃກ້ໆກ່ອນ ເພາະວ່າຕອນນີ້ຫັ້ນສຽງສະໜັ່ນຢ່າງແຮງເລີຍ ມີທັງຈັກຕັດຫຍ້າ ແລ້ວກະຈັກດູດນ້ຳ ບໍ່ຮູ້ວ່າຊິໄດ້ຍິນສຽງເຮົາຊັດບໍ່ເນາະ. ນີ້ຕອນນີ້ຫຼານ້ອຍກະຢູ່ນາ FC ອອກນາກັບພໍ່ມື້ນີ້ ເພາະວ່າພາກັນມາດູດນ້ຳໃສ່ນາ ເຮົາກັບແມ່ຫັ້ນນະ ວ່າບໍ່ຢາກໃຫ້ດູດປານໃດດອກ ເພາະວ່າມື້ວັນນັ້ນ ສຸກນີ້ເຮົາກໍກ່ຽວເຂົ້າແລ້ວ ວັນສຸກວັນເສົາກໍກ່ຽວເຂົ້າແລ້ວ ຢ້ານວ່າຕອນກ່ຽວມັນແບບວ່າມັນຊິອັນນັ້ນນະ ຍ່າງຍາກ ມັນໜຽວ ມັນຫຍັງ ຊິບໍ່ມີບ່ອນວາງເຂົ້າແຫຼະ. ແຕ່ວ່າໃຈພໍ່ຫັ້ນກໍຄືແຕກຕ່າງກັບໝູ່ເນາະ ເພິ່ນຢາກມາດູດນ້ຳໃສ່ບ່ອນທີ່ຈະກ່ຽວມື້ນັ້ນແຫຼະ ໃຫ້ເຂົ້າເພິ່ນຕຶງ ເພິ່ນຫຍັງຕື່ມຂຶ້ນອີກ ເພິ່ນວ່າ ເພາະວ່າມັນແຫ້ງ ແຫ້ງຫຼາຍເດ້ ແຖວສັນຂີ້ຫີນນະ ແຕ່ວ່າຢູ່ແຖວອັນກາງໆຫັ້ນນະ ແຕ່ວ່າຍັງມີນ້ຳຢູ່ໃດ໋ ແຖວໄຮ່ນາແຖວກາງຫັ້ນນະ ຍັງເປັນບວກເປັນນ້ຳ ມີປາຢູ່ ແຕ່ວ່າແຖວສັນຂີ້ຫີນເຮົາທັງສອງຟາກຫັ້ນກໍຄືນ້ຳບໍ່ມີ FC ເຂົ້າເພິ່ນກໍແຫ້ງ ພໍ່ເພິ່ນກໍຢາກມາດູດ. ມື້ນີ້ກໍເປັນມື້ວັນອັງຄານ ໜ້າຈະແຫ້ງທັນນີ້ຕິເນາະ. ແຕ່ວ່າຕອນຫຼານ້ອຍອອກມານະ ຝົນລິນ ແວ່ໄປຊື້ນ້ຳມັນໃຫ້ພໍ່ ພໍ່ເພິ່ນອອກມາກ່ອນ. ຕອນນີ້ພໍ່ເພິ່ນກຳລັງຕັດຫຍ້າ ຝົນລິນ FC ອາກາດຄຶ້ມໆ ຝົນລິນມາໜ້ອຍໜຶ່ງລະ ພໍ່ພາມາດູດນ້ຳໃສ່ນາ ແມ່ນບໍ່ນໍມື້ນີ້? ຕອນນີ້ພໍ່ເພິ່ນກະກຳລັງຕັດຢູ່ ດຽວຫຼານ້ອຍພາ FC ໄປເບິ່ງພາບບັນຍາກາດວ່າເຂົ້າມີໄຮ່ໃດແດ່ທີ່ເປັນ ບໍ່ຮູ້ວ່າຈະໄດ້ຍິນສຽງບໍ່ FC ຫຼານ້ອຍພະຍາຍາມເວົ້າແຮງໆ ເພາະສຽງດັງອີ່ຫຼີເດ້ ຢູ່ຂ້າງໆນີ້ກໍຄືດູດນ້ຳເດ້ ນີ້ນະ FC ຂ້າງໆນີ້ກໍຄືດູດນ້ຳຢູ່ຫັ້ນ. ທາງນີ້ກໍແມ່ນພໍ່ ແຕ່ຫຼານ້ອຍພະຍາຍາມເວົ້າໃສ່ໄມແຮງໆ ພໍ່ຕັດຫຍ້າແປນເບິດແລ້ວ ດຽວພໍ່ເພິ່ນຊິອະນາໄມ. ໂອ້ ກະປູ ມີກະປູພ້ອມ ກະປູແນວແບບຖືກລວງກັດຫຼານ້ອຍຢູ່ເຮືອນເລີຍ. ສຽງສະໜັ່ນຢ່າງແຮງ ດຽວຫຼານ້ອຍອອກຈາກຈັກກ່ອນ ສຽງແຮງອີ່ຫຼີ. ນີ້ຄືເຂົ້າທີ່ເຮົາຈະກ່ຽວມື້ວັນສຸກ ເພາະເພິ່ນຈະດູດໃສ່ ບໍ່ຢາກໃຫ້ເພິ່ນໃສ່ຫຼາຍປານໃດນະ ແຫ້ງໆ ຄ່ອຍກ່ຽວງ່າຍເນາະ. ໂອ້ຍ ເຫຼືອງຫຼາຍແລ້ວເດ້ ເປັນຕາກ່ຽວແລ້ວເດ້ ແຕ່ວ່າໃບວີເພິ່ນກໍຍັງຊິມີບາງບ່ອນຂຽວ ບາງບ່ອນນັ້ນຢູ່ ຖືວ່າໂອເຄຢູ່ ພໍດີແຫຼະ ວັນສຸກນີ້ພໍດີເລີຍ. ນີ້ ຕອນນີ້ເພິ່ນກໍແຫ້ງໆຢູ່ນີ້. ວ້າວ ໄຮ່ນັ້ນຕິ ບ່ອນເຫຼືອງກໍເຫຼືອງ ບ່ອນຂຽວກໍຂຽວ ຄືເປັນແນວນັ້ນ. ນີ້ ໂຕນີ້ຫັ້ນສ່ວນຫຼາຍເພິ່ນຈະເຫຼືອງເບິດ ເກືອບເບິດ ຍັງຂຽວຢູ່ປະມານ 10% ນີ້ແຫຼະ ແຕ່ວ່າໄຮ່ນີ້ຫັ້ນ ຂຽວເຄິ່ງໜຶ່ງ ເຫຼືອງເຄິ່ງໜຶ່ງ. ເພິ່ນຫາກະຊິເລີ່ມເປັນອັນນັ້ນນະ ສົງໄສເປັນຍ້ອນອັນນັ້ນນະ FC ເພາະວ່າມາສາມນາເດ້ ສາມນຳຫຼັງ ຫຼານ້ອຍມາຫວ່າງມື້ນະຫັ້ນນະ ຍັງບໍ່ອັນນັ້ນປານໃດ ແຖວນີ້ນະ ຍັງບໍ່ມີໝາກເພິ່ນອອກ ມີຮວງອອກ ແຕ່ວ່າມີຮວງຂຶ້ນມາລະ. ຈຸ້ມໃຫ້ເຂົາກ່ຽວ. ທໍ່ອັນນີ້ທໍ່ຫຍັງ? ທໍ່ສົ່ງ ທໍ່ສົ່ງນ້ຳໄປ. ເປັນຕາຍ່າງຄັກແທ້. ແນວນີ້ກໍແນວດີ. ເສົາດິນເຂົາຢູ່ຫັ້ນ ຫ້ອງການບ້ານນີ້. ຈັ່ງເປັນເນາະ ອັນວ່າຊິດູດນ້ຳແລ້ວຝົນມາຫັ້ນນະ. ເຫັນບໍ່ ແຕ່ລະເທື່ອກໍເປັນຊັ້ນ. ບໍ່ ແຕ່ເພິ່ນກໍຄຶ້ມເດ້ ຄຶ້ມໆນະ FC. ຢູ່ທາງຝັ່ງໄທຝົນຕົກບໍ່ນໍດຽວນີ້? ບ້ານລານ້ອຍຫັ້ນມາຫຍອກຕະຫຼອດ ແຕ່ຫາກບໍ່ເອີ້ນວ່າຕົກດອກ ເປັນລິນໆ ແຂ້ງກໍບໍ່ປຽກ. ເຮົາຈະມາດູດໃສ່ໄຮ່ນີ້ຕໍ່. ລານ້ອຍເໜັງທໍ່ໄປໄວ້ພຸ້ນລະ. ດູດອອກແຫ້ງໆໄວໆ ລານ້ອຍຊິອັນງົມຫອຍບັດນັ້ນນະ. ອີກຈັກເດືອນໜຶ່ງເນາະພໍ່ເນາະ. ດູດເອົາປາພ້ອມ. ນ້ຳນີ້ຍັງຫຼາຍ ປົກກະຕິໃກ້ຊິກ່ຽວເຂົ້າຊິນ້ຳຂ້ອນຈົນແນມເຫັນອັນນັ້ນລະ. ປີນີ້ຫາກຝົນດີ ບໍ່ຄ່ອຍມີແດດປານໃດ. ກໍດີຢ່າງໜຶ່ງເນາະ ບັດກ່ຽວເຂົ້າເພິ່ນຈະບໍ່ໄດ້ຕາກແດດ. ອຶບ ເອົາ ຮັບເດ້. ຕັກນ້ຳມາລໍຫວາ? ຕັກນ້ຳມາລໍຈັກບໍ່? ເອົ້າ ລົງຊ້ຳ. ໄຫຼຄືນ. ອ້າວ ຮະ? ຂາຍບໍ່ວະ? ຂາຍບໍ່ເນາະ ຕົວນີ້ຫວາ? ໃສ່ເພິ່ນກໍໄຫຼຄືນຄືເກົ່າຕິບໍ? ເອີ ມັນກໍມີລີນັດຢູ່ເນາະ. ເອົາຜ້າຮອງໄດ້ເວລາອັດ ແນວນີ້ ມັນກ່ຽວມັນຫວານ. ເອົານ້ຳ ເອົາເກືອໃສ່ ດຽວມັນລຸຍ. ເອີ ກໍວ່າຊັ້ນ ຕອນນີ້ວ່າມັນຫວານ ມັນຫວານກໍເອົາເກືອຕັດ ກັບບັກນາວໃສ່. ຍາກເດ້ເວລາດຶງອັນນີ້. ຟັງສຽງເດີ ແຮງຂະໜາດເລີຍ ຊິລານ້ອຍບໍ່ໄດ້ໃສ່ໄມ ຊິໄດ້ຍິນສຽງເຮົາບໍ່? ຕຶງ ວ້າ ໄປເບິ່ງນ້ຳວ່ານ້ຳຊິມາບໍ່? ແຫ້ງຢູ່ເດ້ ນີ້ ແຫ້ງ ເຈົ້າໃນຫຍ້າກໍເກີດແຫຼະ. ມາແລ້ວ ມາແລ້ວ ນ້ຳມາແລ້ວ. ເອ ເລີ່ມລະ ວ້າວ ສັດຈວກເລີຍ ໄວຂະໜາດພຸ້ນ ຊິໄປອອກຢູ່ພຸ້ນແຫຼະ. ພໍເພິ່ນເອົາຂຶ້ນໄປເທິງແລ້ວ ໃຫ້ເພິ່ນໄຫຼລົງມາວ່າຊັ້ນເດ. ໃຊ່ລະ ອອກແຫຼະນ້ຳ ໃຫ້ເພິ່ນໄຫຼຂຶ້ນນະ. ຄັນວ່າໃສ່ເຂົ້າໂດຍຕົງແລ້ວເຂົ້າຊິລົ້ມ ເພາະວ່ານ້ຳແຮງຂະໜາດເລີຍ. ແຕ່ພໍດູດນ້ຳໃສ່ນາຖ້າ ຕານ້ອຍຊິໄປເລາະເບິ່ງເຂົ້າ ວ່າມີໄຮ່ໃດເປັນຕາກ່ຽວລະ. ຖ້າສ່ວນຊິຮອດມື້ວັນສຸກກໍໜ້າຈະເປັນໂຕນີ້. ມີໜຶ່ງໄຮ່ນີ້ ສອງໄຮ່ນັ້ນ ສາມໄຮ່ນີ້ ແລ້ວກໍສີ່ ໂຕນັ້ນກໍຊິຍອມກ່ຽວເອົາ ໂຕທີ່ເປັນອັນນັ້ນ. ອັນນີ້ກໍຍັງເປັນອັນນັ້ນຢູ່ ໂຕນີ້ຍັງເຂົ້າເຈົ້າແມ່ຈັ່ງຊີ້ ງາມໆ ເຂົ້າເຈົ້າກໍ ນີ້ ເຂົ້ານີ້ແນມມາໄກໆນີ້ ຄິດວ່າແມ່ນເພິ່ນອັນ ເປັນແມງເປັນຫຍັງໃດ ແມ່ນແທ້ເປັນເຂົ້າກ່ຳ ເຂົ້າແບບທາງນອກກ່ຳ ແຕ່ວ່າທາງໃນກໍບໍ່ໄດ້ກ່ຳດອກ. ເພິ່ນເອີ້ນວ່າເຂົ້າເມັດໃຫຍ່ບໍ ແຕ່ວ່າໃນເພິ່ນ ທາງນອກເພິ່ນຈະເປັນສີກ່ຳໆແນວນີ້ ກ່ຳໆມ່ວງໆ. ແນມມານີ້ຄືວ່າເຂົ້າອັນ ເປັນແມງເປັນຫຍັງຊັ້ນ ແທ້ບໍ່ແມ່ນ. ນີ້ ສະອອນທີ່ສຸດກໍຄືຈະເປັນເຂົ້າເຈົ້ານີ້ແຫຼະ ເຂົ້າອັນນີ້ນີ້ ວ້າ ສະອອນຂະໜາດເລີຍ. ອັນຄວາມວ່າງາມ ພໍດີ ບໍ່ສູງຫຼາຍ ເວລາກ່ຽວກໍສະບາຍແບບນີ້. ແຕ່ວ່າເຂົ້າເຕ້ຍຕິລະນ້ອຍ ພຽງອັນຫົວເຂົ່າລະນ້ອຍ ຈັກຊິກ່ຽວມື້ໃດ. ຜູ້ໃດສູງນີ້ເຈັບແອວແລ້ວແຫຼະນີ້. ນີ້ ໄຮ່ໃຫຍ່ທີ່ແບບຫຼາຍໆນີ້ກໍຈະມີເປັນນີ້ ນີ້ ແລ້ວກໍໄຮ່ເຂົາເຈົ້າແດ່ ໜ້າຈະໄດ້ຈ້າງຄົນແຫຼະ. ເບິ່ງບັນຍາກາດໄປນຳກັນເອັຟຊີ. ດຽວລານ້ອຍຊິພາໄປເບິ່ງໄຮ່ທີຫ້າ ທີ່ຈະໄດ້ກ່ຽວ ປະມານສີ່ໄຮ່ຫ້າໄຮ່ນີ້ແຫຼະ ຊິໄດ້ກ່ຽວມື້ວັນນັ້ນ ສຸກນະ ວັນສຸກວັນເສົາ ປະມານນີ້ແຫຼະ. ໂຕນີ້ກໍຄືເຕ້ຍກວ່າໝູ່ເລີຍເດ້. ນີ້ ວ້າວ ໂຕນີ້ຍັງຂີ້ຕົມ ມີຂີ້ຕົມຢູ່ແຫຼວຢູ່ເດ້ນີ້ ແຕ່ວ່າຫາກເປັນກ່ຽວແລ້ວເນາະ ສ່ຳນີ້ເນາະ. ໂອ້ ລານ້ອຍຊິໄດ້ໃສ່ເກີບໂບກມາກ່ຽວເດ້ນີ້ ປຽກ ປານນັ້ນພໍ່ຍັງມາດູດນ້ຳໃສ່ນາ ຍອມໃຈພໍ່. ໂອເຄແລ້ວສ່ຳນີ້ ເຕ້ຍໆ ພຽງນີ້ ເຮົາຊິກ່ຽວແນວໃດ? ກົ້ມໄດ້ກົ້ມວ່າລະ ຊິໄດ້ຫາຕັ່ງມານັ່ງກ່ຽວເຂົ້າແຫຼະ ເຈັບແອວ. ທ້ອງຟ້າກໍງາມໆ ມື້ນີ້ ບໍ່ມີແດດ ກ່ຽວເຂົ້າລະບໍ່ມີແດດແບບນີ້ແຫຼະເດີ ພໍໄດ້ບໍ່ພັກຜ່ອນ ກ່ຽວເຂົ້າຄ່ອຍແລ້ວໄວ. ມື້ນີ້ແມ່ເຮົາບໍ່ໄດ້ມາເອັຟຊີ ມີແຕ່ລານ້ອຍກັບພໍ່ມາ ພໍ່ເພິ່ນກໍມາດູດນ້ຳໃສ່ນາ ແມ່ເພິ່ນກໍສົ່ງຕົວແທນ ກໍຄືເຮົານີ້ມາເບິ່ງວ່າມື້ໃດຫັ້ນຊິໄດ້ກ່ຽວເຂົ້າ ວ່າເປັນຕາກ່ຽວບໍ່. ລານ້ອຍມາເບິ່ງນີ້ ກະວ່າປະມານສາມໄຮ່ ສີ່ໄຮ່ ສີ່ໄຮ່ປາຍໜ້ອຍໜຶ່ງ ເພາະວ່າໂຕນັ້ນຫັ້ນຂຽວ ຂຽວເຄິ່ງໜຶ່ງ ແລ້ວກະເຫຼືອງເຄິ່ງໜຶ່ງ. ໂຕເຂົ້າເຕ້ຍນີ້ເຮົາຈະໄດ້ກ່ຽວເອງ ບໍ່ທັນໄດ້ຈ້າງຄົນເທື່ອ. ກະວ່າຄົນຊິໄດ້ໃຫ້ຄົນມາຊ່ວຍຫັ້ນແມ່ນເຂົ້ານີ້ ໃຫ້ເພິ່ນເຫຼືອງບາດດຽວ ເຄືອບບາດດຽວຫັ້ນນະ ແລ້ວກະເອົາຄົນມາປະມານ 10 ປາຍຄົນນີ້ແຫຼະ ກໍຄືນັກຮຽນທະຫານເບາະ ຂອງອ້າຍຂອງເອື້ອຍໃພ້ເພິ່ນຊິມາຊ່ວຍ ເຮົາກະໄດ້ລ້ຽງເຂົ້າເພິ່ນ ແລະ ເຮັດແນວກິນໃຫ້ເພິ່ນກິນ ເຊົ້າສວຍແລງ ລານ້ອຍກະຊິໄດ້ເປັນເຊຟເຮັດອາຫານມື້ກ່ຽວເຂົ້າ ເຄືອບບາດດຽວ ເຮົາກະຊິໄດ້ກ່ຽວແຕ່ນີ້ແຫຼະ ເຂົ້ານີ້. ເວົ້າບໍ່ໄດ້ ຕອນເຊົ້າເຮັດແນວກິນ ກິນເຂົ້າສວຍແລ້ວກະ ບາງທີຕອນແລງລານ້ອຍກະລົງກ່ຽວ ແຕ່ຫາກຊິບໍ່ໄດ້ກ່ຽວເຂົ້າເບິດມື້ດອກ ເຮົາກະຊິໄດ້ເຮັດແນວກິນຫຼັກໆເລີຍ ເພາະວ່າຄົນເພິ່ນມາຊ່ວຍຫຼາຍ ເຮົາຕ້ອງໄດ້ຫາແນວກິນຫຼາຍເອັຟຊີ. ປີນີ້ເປັນປີແລກເລີຍໄດ໋ ທີ່ຈະໄດ້ເອົາທະຫານມາກ່ຽວເຂົ້ານະ ບໍ່ເຄີຍເອົາມາ ສ່ວນຫຼາຍມີແຕ່ຈ້າງນຳແຖວບ້ານນີ້ ແລ້ວກະເອົາແບບຄົນຕົວເອງ ເອື້ອຍອ້າຍອີ່ຫຍັງ. ບາດນີ້ເອື້ອຍຕູ້ກໍບໍ່ໄດ້ມາ ອ້າຍເຂີຍກໍບໍ່ໄດ້ມາ ຄາແມ່ເຖົ້າ ເອື້ອຍໃພ້ກໍຄາລູກນ້ອຍ ອາມີ ຄັນຊິມາອຸ້ມກ່ຽວກໍບໍ່ໄດ້ ແມ່ເພິ່ນກໍເມື່ອຍລະ ກໍຊິເຫຼືອແຕ່ລານ້ອຍກັບອ້າຍທີ່ແບບເຮັດງານຫຼັກເລີຍ. ແຕ່ວ່າຈຳເປັນແຫຼະ ບາດນີ້ບໍ່ມີໃຜກໍໄດ້ຫາຄົນມາ ເອົາທະຫານມາ. ໄດ້ຍິນເອື້ອຍໃພ້ເພິ່ນວ່າເພິ່ນຊິເອົາມາປະມານ 10 ປາຍຄົນນີ້ແຫຼະ ແລ້ວກໍໄດ້ເຮັດແນວກິນໃຫ້ກິນເຊົ້າສວຍແລງ ໄດ້ໄປຮັບໄປສົ່ງ ກໍຖືວ່າໂອເຄຢູ່ ເອັຟຊີ ໄລ່ ເຮົາມາໄລ່ໃສ່ເບິ່ງວ່າເຮັດແນວກິນເຮົາກໍບໍ່ໄດ້ເບິດຮອດປະມານ 3 ລ້ານຫັ້ນນະ. ບາດນີ້ ເພາະວ່າຄັນສົມມຸດຈ້າງຄົນ 15 ຄົນນີ້ເບິດເດ້ 3 ລ້ານ ເພາະວ່າຄົນໜຶ່ງ 200,000 ກີບ ກໍເລີຍວ່າຕັດສິນໃຈລອງເບິ່ງຊະ ເປັນແນວໃດກໍໄດ້. ອີກຢ່າງກໍຫາຍາກອີກເດ້ ຄົນນັ້ນຮັບຈ້າງກ່ຽວເຂົ້ານະ ແບບວ່າເພິ່ນໄປເຮັດວຽກໂຮງງານຫັ້ນນະ ຄັນບໍ່ແມ່ນມື້ພັກອີ່ຫຼີນີ້ກະຈະບໍ່ໄດ້ເລີຍ. ນີ້ກໍຄືເຂົ້າໂຕນີ້ຫັ້ນ ອີກປະມານສອງສາມທິດກໍໜ້າຈະເປັນກ່ຽວແລ້ວແຫຼະ ເພາະວ່າໃບວີມັນກໍເລີ່ມເຫຼືອງລະ. ແດດສ່ອງຕາລານ້ອຍ ຈັກໜ້ອຍກໍຊິກັບບ້ານແລ້ວ ເມືອເບິ່ງງົວ ປ່ອຍງົວແລ້ວກໍມາ ແມ່ເພິ່ນກໍບໍ່ຢູ່ເອັຟຊີ. ເຂົ້າກະຖ້າໃຫ້ໄຮ່ໃຫຍ່ນີ້ແຫຼະ ໄຮ່ໃຫຍ່ຂອງອັນເຂົາເຈົ້າແມ່ນີ້ເປັນ ເພິ່ນຍັງຂຽວຢູ່ຕອນນີ້ນະ ຖ້າໃຫ້ເພິ່ນເປັນ ນີ້ ທີ່ຈະໃຫ້ທະຫານມາກ່ຽວຊ່ວຍ ນີ້ ໂຕນີ້ ແລ້ວກະໂຕນີ້ ແລ້ວກະເທິງຫັ້ນ ກະວ່າແລ້ວບໍ່ນໍບາດດຽວ ໄລ່ໃສ່ຈັກຄົນ ທະຫານປະມານ 15 ແລ້ວກະລານ້ອຍ 16 17 ແມ່ 18 ອ້າຍ 19 ເອື້ອຍໃພ້ ບໍ່ໄລ່ດອກ ເພາະວ່າເອົາລູກເນາະ ປະມານ 18 ຄົນ. ຄັນເພິ່ນເຫຼືອງພ້ອມກັນໜ້າຈະແລ້ວບໍ່ນີ້ ໜ້າຈະບໍ່ແລ້ວດອກ ໄດ້ສອງມື້ກໍເອົາ. ເບິ່ງຄວາມແຕກຕ່າງລະຫວ່າງເຂົ້າສ ອງແນວ. ໂຕນີ້ກໍເຂົ້າໜຽວຄືກັນ ໂຕນີ້ຫັ້ນກໍເປັນເຂົ້າໜຽວເມັດໃຫຍ່ ໂຕນີ້ຈະເປັນເມັດແບບເມັດແຫຼມໆນະ ເອັຟຊີ. ຊິວ່າແດດກໍບໍ່ແມ່ນແດດນະ ແຕ່ວ່າເປັນແບບແສງເໜືອມຕາ ແວ່ນຕາເຕັມບໍ່ໄດ້. ເມັດງາມໆເລີຍໂຕນີ້ ສີມ່ວງ ສະອອນເດ້. ໄຮ່ນີ້ຫັ້ນ ໄຮ່ນີ້ກັບໄຮ່ນີ້ຫັ້ນໄດ້ມາສີດຊຸບເປີໝາກດົກທິດແລ້ວນີ້ ອ້າຍມາສີດ ຕອນພວກເຮົາພາກັນມາແປງອັນນັ້ນເດ້ ພວກເຮົາພາກັນມາແປງນ້ຳ ນ້ຳກໍແຫ້ງໜ້ອຍໆໜຶ່ງແຖວນີ້. ແຖວນີ້ຫັ້ນຊຸ່ມຢູ່ແລ້ວ ເພາະວ່າເພິ່ນຈະຢູ່ແຖວກາງເດ້ ມັນລຸກຫັ້ນນະ ມີແຕ່ແຖວເທິງຫັ້ນຈະເປັນສັນຂີ້ຫີນ ນ້ຳກໍຖືວ່າບໍ່ມີປານໃດ ເລີຍມາດູດໃສ່. ເຂົ້າງາມເດ້ ໄຮ່ແຖວລຸ່ມນີ້ມີນ້ຳຂັງຢູ່ຕະຫຼອດນະ ຫຍ້າບໍ່ມີຈັກຕົ້ນເລີຍ ສະອອນ. ປີໜ້າເວົ້າກັນວ່າຄັນຝົນດີຄືປີນີ້ຫັ້ນ ຊິພາກັນເຮັດນາຫວ່ານ ນາຫວ່ານນີ້ຄັນຝົນດີນີ້ຖືວ່າສຸດຍອດເດ້ ເພາະວ່າຫຍ້າບໍ່ມີ ເຮົາບໍ່ໄດ້ຫຼົກຫຍ້າເດ້. ງາມ ຄົນນັ້ນຂ້າງນາເດ້ ເພິ່ນເຮັດນາຫວ່ານນະ ງາມໆ ງາມກວ່າເຂົ້າເຮົາອີກເດ້. ຈັ່ງໃດເພິ່ນກໍກ່ຽວແລ້ວແຫຼະ ເພາະວ່າເຫຼືອງແລ້ວ ເພິ່ນຫວ່ານກ່ອນເຮົາ. ຈັກໜ້ອຍກໍຊິກັບບ້ານແລ້ວ ເອັຟຊີ ໃຫ້ພໍ່ເພິ່ນດູດນ້ຳຕໍ່ ວ່າຊິຢູ່ຫາມຈັກຂຶ້ນລົດຊ່ວຍເພິ່ນຫັ້ນແຫຼະ ເພິ່ນຫາກບອກເມືອ ເພາະວ່າບໍ່ໃຫ້ຢູ່ເຮືອນ. ລະນ້ອຍຊິມາເກັບເອົາຜັກຂະແຍງກ່ອນ ມື້ແລງຊິເຮັດແກງໜໍ່ໄມ້ກິນນີ້ ຫຼາຍໆ ຜັກຂະແຍງ. ແຕ່ວ່າປີນີ້ຫັ້ນບໍ່ມີຜັກພາຍ ບໍ່ໄດ້ກິນຜັກພາຍຢູ່ນາເລີຍ ແຕ່ລະປີຈະໄດ້ກິນ. ຊິໄດ້ຊື້ຜັກພາຍມາປູກແລ້ວນີ້ນະ ບໍ່ມີຜັກພາຍກິນລະເດ້. ວ້າ ຫອມຂະໜາດ ຫຼາຍແຮງ ຜັກຂະແຍງບ້ານຫຼານ້ອຍນະ. ວ້າວ ເປັນເຫງົາເລີຍ ນີ້ ໂຕນີ້ ກໍໃຫຍ່ໆ ຫຼາຍແຮງອີ່ຫຼີເດ້ ມີແຕ່ໂຕງາມໆ ສະອອນ ໄປໃສ່ແກງໜໍ່ໄມ້ແຊບໆ ມື້ແລງ. ພຸ້ນພໍ່ ດຸດຸເດ້ ບໍ່ແມ່ນຕ້ອງຍ້ອງລາວ ແບບວ່າບໍ່ຢູ່ລ້າເລີຍຫັ້ນນະ. ພັກດູດນ້ຳປະໄວ້ເນາະ ບໍ່ໄດ້ເຮັດຫຍັງ ເພິ່ນກະສັ່ງລູກໄປຊື້ນ້ຳມັນ ເພາະວ່າຊິມາຕັດຫຍ້ານີ້ ແບບລາວບໍ່ຢູ່ລ້າເລີຍ.ຕອນນີ້ເຮົາກະຈະກັບບ້ານແລ້ວ ເອັຟຊີ ເອົາລົດຄູ່ໃຈມາມື້ນີ້ ລົດດີມ ລົດນີ້ແຫຼະອອກທາງໃຫຍ່ໄປຊື້ນ້ຳມັນ ອືດໆ ຊະຊິຮອດ ຂຸມກໍຫຼາຍ ກຳລັງແປງທາງ. ລານ້ອຍຊິກັບບ້ານແລ້ວ ເອັຟຊີ ຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນລະເດີ ເອັຟຊີ ໄດ້ຜັກຂະແຍງເມືອແກງໜໍ່ໄມ້ມື້ແລງແຊບໆ ຫອມໆ ນີ້ ໄດ້ກຳໃຫຍ່ເລີຍ ເອົາໄປຫຼາຍເພິ່ນກະແຫ້ວ ມີແຕ່ວ່າມື້ນັ້ນຊິມາຫາໄປຕາກແຫ້ງບາດດຽວ. ຄລິບນີ້ເຮົາຈະໄດ້ຂໍຕົວລາໄປກ່ອນແລ້ວ ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮົາແດ່ເດີ. ຂອບໃຈເອັຟຊີທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ ບາຍບາຍ.